ຫວຽດນາມເຕືອນ ກຽມຮັບມືພາຍຸຫົວໃໝ່ມັດໂມ ທີ່ຄາດວ່າຈະພັດຂຶ້ນທາງເໜືອຂອງປະເທດໃນວັນທີ 5 ຫາວັນທີ 6 ຕຸລານີ້. ສຳນັກຂ່າວຫວຽດນາມລາຍງານວັນທີ 2 ຕຸລາ 2025 ນີ້ວ່າ, ກົມອຸຕຸນິຍົມວິທະຍາຫວຽດນາມລາຍງານວ່າ ພາຍຸດີເປຣຊັນເຂດຮ້ອນ ໄດ້ພັດທະນາກາຍເປັນພາຍຸໂຊນຮ້ອນມັດໂມ ໃນເຊົ້າວັນພະຫັດ. ປັດຈຸບັນມີຄວາມໄວລົມສູງສຸດ 61 ຫາ 74 ກິໂລແມັດຕໍ່ຊົ່ວໂມງ, ເຊິ່ງພາຍຸກຳລັງເຄື່ອນຕົວໄປທາງທິດຕາເວັນຕົກ, ຕາເວັນຕົກສຽງເໜືອຂອງຫວຽດນາມ ດ້ວຍຄວາມໄວ 15 ຫາ 20 ກິໂລແມັດຕໍ່ຊົ່ວໂມງ. ພາຍຸໂຊນຮ້ອນມັດໂມ ທີ່ກໍ່ຕົວຂຶ້ນນອກຟີລິບປິນ ກຳລັງມຸ່ງໜ້າເຂົ້າສູ່ທະເລຕາເວັນອອກ, ທະເລຈີນໃຕ້, ໂດຍມີການຄາດຄະເນວ່າຈະມີລົມແຮງສູງສຸດເຖິງ 165 ກິໂລແມັດຕໍ່ຊົ່ວໂມງ. ລັດຖະບານຫວຽດນາມໄດ້ອອກຄຳເຕືອນໃຫ້ປະຊາຊົນໃນພາກເໜືອ ແລະ ພາກກາງ ກຽມພ້ອມຮັບມືກັບສະຖານະການຝົນຕົກໜັກ ແລະ ນ້ຳຖ້ວມກະທັນຫັນ ໃນລະຫວ່າງວັນທີ 5 ຫາວັນທີ 6 ຕຸລາ 2025 ນີ້.